ຫຼາຍໆຄົນຕ່າງກໍເຄີຍກິນມາມ່າ ແລະ ຫຼາຍໆຄົນອາດຈະບໍ່ຮູ້ເຄັດລັບເລັກໆນ້ອຍໆກ່ຽວກັບມາມ່າກ່ອງ. ໃນຖານະທີ່ຂ້ອຍເຄີຍກິນມາມ່າປະຈຳ, ຂ້ອຍຊິມີເຄັດລັບມານຳສະເໜີຢູ່ສາມເຄັດລັບທີ່ຫຼາຍໆຄົນອາດຈະມອງຂ້າມ ກໍຄື ໜຶ່ງ ວິທີປິດຝານີ້ ເວລາເຮົາໃສ່ນ້ຳຮ້ອນແລ້ວ ເຮົາຊິໃຫ້ມັນປິດນີ້ຈັ່ງໃດ? ເຮົາຕ້ອງໃຊ້ຊ້ອນນີ້ຈັ່ງຊີ້ເລີຍ. ອັນນີ້ຄືວິທີທີໜຶ່ງ. ສ່ວນວິທີທີສອງກໍຄື ວິທີທີສອງຄືການບີບນ້ຳມັນ. ການບີບນ້ຳມັນບໍ່ໃຫ້ເປື້ອນມື ເຮັດຈັ່ງໃດ? ຄືແກະນ້ຳມັນນີ້ອອກ. ຫຼັງຈາກແກະອອກແລ້ວ ເຮົາກໍເອົາຖົງນ້ຳມັນນີ້ມາແປະໃສ່ປາກອັນນີ້ ແລ້ວກໍເອົານີ້ຄວ່ຳລົງ ແລ້ວກໍລີດ ລີດ ລີດ ລີດອອກເລີຍ. ແຄ່ນີ້ກໍຄືບໍ່ເປື້ອນມືເຮົາລະ. ແລະ ວິທີທີສາມກໍຄືການໄວ້ຊ້ອນຂອງມັນ ຫຼື ບ່ວງຂອງມັນ. ສົມມຸດວ່າເຮົາຊິໄວ້ຈັ່ງໃດ ຈັ່ງໃດດີນະ ເຮົາເອົາມາສຽບຢູ່ນີ້ ສຽບຊ້ອນນີ້ລົງ. ວິທີໄວ້ ອັນນີ້ຄືເຄັດລັບສາມຢ່າງທີ່ທຸກຄົນມອງຂ້າມ.